ທ່ານຜູ້ຊົມ ຕອນນີ້ລົມກຳລັງພັດເຮົາເນາະ ກຳລັງລົມພັດແຮງໆ ທ່ານຜູ້ຊົມ. ທາງຫຼັງເຮົາຄືວ່າປ່າຊ້າເນາະ ປ່າຊ້າ ທ່ານຜູ້ຊົມ. ເຮົາກຳລັງຢູ່ຄົນດຽວເນາະຕອນນີ້ ກໍຖືວ່າເຮົາມາຕາມຄວາມຝັນ ທ່ານຜູ້ຊົມເນາະ ເພາະວ່າເຮົາຝັນ ຝັນຫຼາຍສິ່ງຫຼາຍຢ່າງເນາະ. ນີ້ເຮົາຜູກພັນຫຼາຍບ່ອນກໍຫຼາຍເນາະ ຝັນເຫັນເຮືອນບ່ອນນັ້ນບ່ອນນີ້ແດ່ ນີ້ບ່ອນນີ້ເຮົາກໍຝັນເນາະ ຝັນເຫັນຜູ້ຍິງແດ່ ກໍຖືເຮົາກໍໄດ້ເບິ່ງມາຊົມນຳກັນແລ້ວເນາະ. ສຸກສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ບໍ່ວ່າ FC ທັງຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ເຮົາຊິພາທ່ານຜູ້ຊົມໄປເບິ່ງບ້ານຮ້າງ ເພາະວ່າເຮົາກະຖືວ່າບ້ານແຫ່ງນີ້ເນາະ ຖືວ່າເຮົາກະຜູກພັນມາແຕ່ນ້ອຍໆເນາະ ແລ້ວກະຫຼັງຈາກເຮົາກະໄດ້ຍ້າຍອອກມາຈາກບ້ານນັ້ນ ເຮົາກະບໍ່ເຫັນເລີຍເນາະ ແລະ ບ້ານແຫ່ງນີ້ຖືວ່າເຂົາຍ້າຍເປັນບ້ານຮ້າງແລ້ວທ່ານຜູ້ຊົມ. ແຕ່ເຮົາກະຖືວ່າຝັນຫຼາຍເທື່ອ ເຮົາບໍ່ຮູ້ມັນຜູກພັນກັນຈັ່ງໃດເນາະ ເຮົາກະຝັນຫຼາຍຫຼົບຫຼາຍຕ່າວເນາະ ວ່າບ້ານແຫ່ງນີ້ຍັງມີເຮືອນຢູ່ທ່ານຜູ້ຊົມ. ແຕ່ວ່າບ້ານແຫ່ງນີ້ຄືວ່າເຮືອນກະຄືຢູ່ແຖວນັ້ນກະຫຼາຍ ຄືວ່າແບບຍັງມີບ້ານຢູ່ເນາະ ເຮົາກະຝັນຕະຫຼອດເລີຍເນາະ. ແຕ່ເຮົາກະຖືວ່າມື້ນີ້ເຮົາກະຊິໄປເນາະ ຊິໄປເບິ່ງວ່າມັນເປັນຈັ່ງໃດແທ້ເນາະ ກັບຄວາມຝັນເຮົາມັນກ່ຽວກັນຈັ່ງໃດເນາະ ເຮົາກໍຢາກໄປເບິ່ງຄວາມຈິງເນາະ. ຖືວ່ານີ້ກໍຕາເວັນກໍໃກ້ຊິຕົກແລ້ວເນາະ ຄື 6 ໂມງກວ່າໆເນາະ. ໄປ ໄປເບິ່ງນຳກັນທ່ານຜູ້ຊົມ ໄປ. ເອົາເນາະທ່ານຜູ້ຊົມ ບັດນີ້ເຮົາກໍມາຮອດໃນ ຖືວ່າໃກ້ຊິຮອດບ້ານຮ້າງແລ້ວເນາະ. ຖືວ່າບ່ອນນີ້ເນາະ ຖືວ່າບ່ອນຜູກພັນທີ່ເຮົາຝັນແຕ່ກ່ອນ ມັນຄ້າຍຄືເລື່ອງຈິງທ່ານຜູ້ຊົມ. ແບບບ່ອນນີ້ ບ່ອນປ່ານີ້ ມັນກໍຊິມີແບບບ້ານຄົນແດ່ເນາະ. ເຮົາແບບຝັນ ມັນຈະຄ້າຍຄືເລື່ອງຈິງຫຼາຍທ່ານຜູ້ຊົມເນາະ ບ່ອນນີ້ ແຕ່ເຮົາກໍແອບຢ້ານໆເນາະ ຫຼາຍເທື່ອເຮົາຝັນແລ້ວ. ແລ້ວກໍບ່ອນນີ້ເນາະ ຕົ້ນນີ້ເຮົາຝັນເຫັນນາງ ເຫັນຜູ້ຍິງຄົນໜຶ່ງເນາະ ທີ່ໃສ່ຊຸດແບບສະໄບເປັນຊຸດເຫຼືອມໆເລີຍເນາະ ແຕ່ເປັນຜູ້ຍິງທ່ານຜູ້ຊົມ ຫ້ອຍໃນງ່າໄມ້ນີ້ເນາະ. ນີ້ຖືວ່າເລື່ອງຄວາມຝັນ ຖືວ່າເຮົາຝັນແຕ່ລະເທື່ອ ເຮົາກໍຝັນເລື້ອຍໆທ່ານຜູ້ຊົມ ເປັນຊ່ວງເປັນຊ່ວງ ບໍ່ຮູ້ວ່າເຮົາຜູກພັນຈັ່ງໃດເນາະ ກັບດິນນີ້ ແລ້ວກໍບ້ານຮ້າງຢູ່ຂ້າງໃນບ່ອນເຮົາຊິໄປນີ້ ເຮົາກໍຝັນຕະຫຼອດເນາະ. ແຕ່ລະເທື່ອເນາະ ຖືວ່າເຮົາຝັນນີ້ ຕື່ນມາເຮົາກໍແອບຄິດເນາະ ເພາະຝັນຕະຫຼອດ. ໄປ ໄປເບິ່ງບ້ານຮ້າງກັນທ່ານຜູ້ຊົມ ໄປ. ເນາະທ່ານຜູ້ຊົມ ກໍຖືວ່າເຮົາມາຮອດແລ້ວເນາະ. ຖືວ່າບ້ານຂອງເພິ່ນນີ້ເນາະ ແຕ່ສະໄໝຕອນໆນີ້ ແຖວນີ້ທາງມານີ້ມັນເປັນປ່າແລ້ວເນາະ. ຖືວ່າທາງໜ້າກໍມີຢູ່ບ້ານຄົນ ແຕ່ວ່າບໍ່ມີທາງຜ່ານທາງນີ້ເນາະ. ຖືວ່າເຂົ້າມາ ຖ້າວ່າເຮົາຊິໄປບ້ານອື່ນ ເຮົາຕ້ອງອອກກັບຄືນເນາະ. ຖືວ່າອອກທາງດຽວກັນນີ້ ບ່ອນສຽວທີ່ສຸດທ່ານຜູ້ຊົມ ເພາະວ່າເປັນປ່າເນາະ ມັນເປັນປ່າເປັນດົງທຶບເນາະບ່ອນນີ້. ແລ້ວກໍຕໍ່ໄປກໍຖືວ່າປ່າຊ້າເນາະ ບ່ອນແຫ່ງນີ້. ຖືວ່າແຕ່ນ້ອຍໆເນາະ ແບບມີງານມີຫຍັງ ແບບແມ່ເຖົ້າເນາະ ເພິ່ນຊິອຸ້ມ ຫຼືວ່າພໍ່ເພິ່ນອຸ້ມມາເດ້ ຖ້າວ່າບໍ່ຮອດປ່າແຫ່ງນີ້ ເພິ່ນຊິປິດຕາເຮົາໄວ້ເນາະ. ເພິ່ນຢ້ານເຮົາເຫັນເນາະ ເພິ່ນຊິປິດຕາເຮົາໄວ້ ເຮົາກໍບໍ່ເຫັນຫຍັງເລີຍ. ວິດຈາກດອນໂຕນີ້ ເພິ່ນຊິເປີດຕາເຮົາອອກເນາະ. ກໍຖືວ່າແຕ່ກ່ອນເປັນບ້ານນີ້ ຖືວ່າມ່ວນຊື່ນຫຼາຍທ່ານຜູ້ຊົມ ຖືວ່າຄັກວ່າຊະ ເປັນບ້ານໃຫຍ່ ເປັນບ້ານໃຫຍ່. ຫຼັງຈາກນັ້ນມັນຈະເລີນຢູ່ທາງນອກແຄມທາງ ແລ້ວເພິ່ນກະຍ້າຍກັນອອກຈາກນີ້ໄປຢູ່ນອກກັນ. ໄປ ເຮົາໄປເບິ່ງນຳກັນທ່ານຜູ້ຊົມ. ເຮົາກໍບໍ່ເຫັນບ້ານປະມານຢູ່ 20 ປີ ທ່ານຜູ້ຊົມ. ເຮົາເຫັນແຕ່ຄາວແບບຍັງມີຫຼັງຄາເຮືອນຢູ່ເນາະ, ຫຼັງຈາກມັນຮ້າງໄປເຮົາກໍບໍ່ເຫັນເລີຍເນາະ. ໄປ ໄປເບິ່ງນຳກັນ. ເນາະ ທ່ານຜູ້ຊົມ ກໍຖືວ່າບ່ອນແຫ່ງນີ້ເນາະ ບ່ອນທີ່ເຮົາຝັນ ຝັນແຕ່ຫຼາຍເທື່ອແລ້ວເນາະ ບ່ອນມັນເປັນເຮືອນຄົນ ເຮືອນຄົນຫຼັງບັກໃຫຍ່ເນາະ. ແຕ່ຄວາມຈິງແລ້ວເຮົາມາເບິ່ງກໍຄືເຫັນນຳກັນນີ້ລະທ່ານຜູ້ຊົມເນາະ. ນີ້ ມັນກໍບໍ່ມີເຮືອນຄົນແບບນີ້ເນາະທ່ານຜູ້ຊົມ, ນັບແຕ່ວ່າເສົາເຮືອນກໍບໍ່ເຫັນເນາະ. ແຕ່ວ່າໃນຄວາມຝັນເຮົາຖືວ່າຍັງຄືເກົ່າ, ເຮົາບໍ່ຮູ້ວ່າມັນຜູກພັນກັນຈັ່ງໃດເນາະ. ພວກຕົ້ນພ້າວເນາະ, ແຕ່ກ່ອນຖ້າວ່າມີງານມີຫຍັງເຮົາກໍມາແຖວນີ້ເນາະ. ເພິ່ນຊິສາຍວິດີໂອແຕ່ສະໄໝກ່ອນເນາະ, ເພິ່ນຊິສາຍວິດີໂອ ແລ້ວເພິ່ນກໍມາສາຍໃຫ້ເຮົາເບິ່ງ, ເຮົາກໍພາກັນມາເບິ່ງບ່ອນນີ້. ຖືວ່າອະລັງການຫຼາຍທ່ານຜູ້ຊົມ, ແຕ່ສະໄໝກ່ອນ ຖ້າວ່າມີງານມີຫຍັງ ມີວິດີໂອ ແລ້ວແຕ່ມາສາຍແລ້ວ ຖືວ່າຄັກເນາະ ແຕ່ສະໄໝກ່ອນ. ຖືວ່າຄົນຫຼາຍໆບ້ານເນາະ ພາກັນມາເບິ່ງເນາະ ແຕ່ສະໄໝກ່ອນ ຖືວ່າຊອດແຈ້ງ. ໂອ້ ທ່ານຜູ້ຊົມເນາະ ຖື ລະຫວ່າງເຮົາເດີນມາ ທ່ານຜູ້ຊົມ ເຮົາກໍຈຳໄດ້ແລ້ວເນາະ ຕົ້ນຕານຕົ້ນນີ້ ຈະຖືວ່າເປັນບ່ອນເຮົາເຄີຍນອນ ບ່ອນນີ້ເນາະ ເປັນເຮືອນຂອງອາ ຕັ້ງແຕ່ເຮົານ້ອຍໆ ເຮົາກໍມານອນ ຖືວ່າເລີກໂຮງຮຽນເຮົາກໍແລ່ນມານີ້ເນາະ ແຕ່ນ້ອຍໆ ເຮົາກໍມານອນຢູ່ພີ້ຕະຫຼອດ ທ່ານຜູ້ຊົມ ແຕ່ເປັນເຮືອນຂອງອາ ແຕ່ບ່ອນ ຄືເຮົາກໍຜູກພັນກັບບ່ອນນີ້ຫຼາຍເນາະ. ແຕ່ບັນຍາກາດຕອນນີ້ ເພາະວ່າໃຜກໍບໍ່ຢູ່ກັນແລ້ວ ເຮົາກໍຢາກຫຼອນເນາະທ່ານຜູ້ຊົມ ເພາະວ່າແນວໃດກໍບ້ານຮ້າງເນາະ ຄົນໜີກໍເອີ້ນວ່າຜີແທນ ທ່ານຜູ້ຊົມ. ໄປເບິ່ງກັນຕໍ່. ແຕ່ສະໄໝກ່ອນຖືວ່າບໍ່ບົກບ່ອນນີ້. ນີ້ບ້ານຂອງເພິ່ນປະມານນີ້. ເນາະ ທ່ານຜູ້ຊົມ ກໍຖືວ່າຕາເວັນກໍມືດແລ້ວໄດ໋ທ່ານຜູ້ຊົມເອີຍ. ເຮົາກໍຊິໄດ້ຍ່າງອອກຈາກບ້ານຮ້າງແຫ່ງນີ້ເນາະ ເຮົາກໍຊິເດີນຕາມທາງໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ຖືວ່າມືດແລ້ວທ່ານຜູ້ຊົມ ມືດເຕີບແລ້ວເນາະ. ນີ້ ໄປ ເຮົາຍ່າງນຳກັນທ່ານຜູ້ຊົມ. ນີ້ ຖືວ່າບ່ອນແຫ່ງນີ້ທ່ານຜູ້ຊົມ ແຕ່ສະໄໝເຮົານ້ອຍໆເນາະ ປ່າແຫ່ງນີ້ ຖືວ່າດອນນີ້ ຖືວ່າເຂັດຫຼາຍເນາະ ສັກສິດຫຼາຍ ບ່ອນນີ້. ຖືວ່າມືດໆຄ່ຳໆ ແລ້ວຖືວ່າເພິ່ນຊິບໍ່ໃຫ້ ຖືວ່າບໍ່ຢາກໃຫ້ທ່ຽວແລ້ວເນາະ ບ່ອນນີ້ເນາະ. ກະຊິເຫັນຫຼາຍສິ່ງຫຼາຍແນວ ເພື່ອຄົນກໍເຫັນແບບຄົນແດ່ ເຫັນແບບໂລງແດ່ທ່ານຜູ້ຊົມເນາະ. ນີ້ ເພາະວ່າມັນເປັນປ່າມືດໆທ່ານຜູ້ຊົມ. ນີ້ ຄັນດອນກາງນີ້ ຕໍ່ໄປກໍມີປ່າຊ້າທ່ານຜູ້ຊົມ. ນີ້ ຖືວ່າຊິເຂົ້າຊິອອກ ຖືວ່າທາງດຽວທ່ານຜູ້ຊົມ ບ້ານນີ້ ຖືວ່າຊິໄປຕໍ່ແມ່ນບໍ່ໄດ້ ມີແຕ່ໄຮ່ນາໝົດເນາະ. ຄືເຮົາກຳລັງເດີນຄົນດຽວທ່ານຜູ້ຊົມ ຕອນນີ້ ທ່ານຜູ້ຊົມ ຕອນນີ້ເຮົາກຳລັງຢູ່ຄົນດຽວເນາະ. ຖືວ່າບ່ອນນີ້ເປັນບ່ອນກັນດານຫຼາຍທ່ານຜູ້ຊົມ. ນີ້ ຖືວ່າບ້ານຮ້າງນີ້ເນາະ ເພິ່ນເອີ້ນວ່າບ້ານນາໂຊກທ່ານຜູ້ຊົມ. ນີ້ ຖືວ່າບ່ອນປ່ານີ້ເນາະ ບ່ອນນີ້ຖືວ່າຢ້ານ ແຕ່ສະໄໝເຮົາຍັງນ້ອຍເນາະ ແບບແມ່ເຖົ້າເພິ່ນອຸ້ມເຮົາມາເນາະ ຮອດບ່ອນນີ້ແລ້ວເພິ່ນຊິປິດຕາເຮົາໄວ້ເນາະ. ນີ້ ນີ້ ບ່ອນນີ້ນີ້ ບາງທີເຂົາກໍເຫັນໂລງເນາະ ຕາມເຂົາເວົ້າເນາະ ເຫັນໂລງຢູ່ນີ້. ຄ່ອຍຍ່າງກັນທ່ານຜູ້ຊົມ. ທ່ານຜູ້ຊົມ ຕອນນີ້ລົມກຳລັງພັດເຮົາເນາະ ກຳລັງລົມພັດແຮງໆ ທ່ານຜູ້ຊົມ. ທາງຫຼັງເຮົາຄືວ່າປ່າຊ້າເນາະ ປ່າຊ້າທ່ານຜູ້ຊົມ. ເຮົາກຳລັງຢູ່ຄົນດຽວເນາະ ຕອນນີ້ເຮົາກຳລັງເດີນອອກຈາກບ້ານຮ້າງເນາະ ເພາະວ່າມັນຕໍ່ຈາກບ້ານຮ້າງເນາະ ຕອນ ທາງຫຼັງຖືວ່າເປັນປ່າເນາະ ເພິ່ນເອີ້ນດອນນີ້ ປ່າແຫ່ງນີ້ຖືວ່າສັກສິດທ່ານຜູ້ຊົມ. ເຫັນບໍ່ ໃຜກໍບໍ່ໄດ້ຕັດໄມ້ເນາະ ບ່ອນນີ້ ໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ຄືຕາເວັນຕົກແລ້ວທ່ານຜູ້ຊົມ ຄ່ຳແລ້ວເນາະ ຄ່ຳ. ຕອນນີ້ເຮົາກຳລັງຍ່າງຄົນດຽວທ່ານຜູ້ຊົມ. ທີ່ເຫັນເປັນແປ້ນຖືວ່າທາງອອກນາຂອງເຂົາເຈົ້າທ່ານຜູ້ຊົມ ເພິ່ນຊິຜ່ານທາງນີ້ເນາະ. ຖືວ່າປ່າຊ້າທ່ານຜູ້ຊົມ. ເຮົາຍ່າງເດີນມາຖືວ່າລົມພູໃຫຍ່ເລີຍເນາະທ່ານຜູ້ຊົມ ພັດເຮົາ ພັດຕົວເຮົາເນາະ ພັດມາຈາກປ່າຊ້າມາໃສ່ເຮົາເລີຍເນາະ. ນີ້ ຖືວ່າທາງໜ້າເຮົານີ້ເນາະ ບ່ອນນີ້ເພິ່ນຊິເອີ້ນວ່າປ່າຊ້າຄວາຍທ່ານຜູ້ຊົມ. ບ່ອນ ຖ້າວ່າມີຄວາຍຕາຍຫ່າ ເພິ່ນຊິມາຝັງກັນບ່ອນນີ້ເນາະ. ແຕ່ສະໄໝກ່ອນເພິ່ນຊິແພງຫຼາຍເນາະຄວາຍ ເພາະວ່າຄວາຍເປັນຜູ້ລ້ຽງຊີວິດຂອງພວກເຮົາທ່ານຜູ້ຊົມ. ແບບໃຊ້ແບບໄຖນາໄຖຫຍັງເນາະ ໂດຍພົວພັນກັນ ເວລາຕາຍເພິ່ນຊິຝັງກັນບ່ອນນີ້. ບາງທີມັນກໍເປັນສຽງຄືຄວາຍຍ່າງທ່ານຜູ້ຊົມ ເພິ່ນວ່າເນາະ ເວລາຍາມຄ່ຳຄືນນີ້ ຄວາຍຍ່າງພຸ້ນນີ້ ມັນແລ່ນເນາະ. ແຕ່ເຮົາກໍຝັນທ່ານຜູ້ຊົມ ຝັນເຫັນຜູ້ຍິງຢູ່ນີ້ນີ້ແຫຼະ ນີ້ ນີ້ ຕົ້ນໄມ້ນີ້ ຕົ້ນໃຫຍ່ໆນີ້ ນີ້ ຢູ່ໃນງ່າໄມ້ນີ້ ເຮົາຝັນຄັ້ງໜຶ່ງເນາະ ເຫັນຜູ້ຍິງ ແຕ່ເຮົາຕື່ນມາເຮົາກໍຢ້ານ ເຮົາຍັງຈຳໄດ້ ຖືວ່າຝັນປະມານຢູ່ 10 ປີແລ້ວເນາະ. ຖືວ່າຕົ້ນກະບົກນີ້ເນາະ. ແລ້ວກໍດອນນີ້ເນາະ ບ່ອນນີ້ ແຕ່ບໍ່ແມ່ນປ່າຊ້າທ່ານຜູ້ຊົມ ແຕ່ມັນກໍຕໍ່ຈາກບ່ອນທີ່ວ່າສັກສິດເນາະ ບ່ອນເຂັດວ່າຊະ ບ່ອນຜີ ບ່ອນນີ້ເນາະ ດອນແຫ່ງນີ້ຖືວ່າຜີເຂັດວ່າຊະ. ເຮົາກໍຝັນເນາະ ຝັນເຫັນຄົນເຫັນຫຍັງເນາະ ເຮືອນຊານເຂົາແຖວນີ້ເນາະ. ເຮົາກໍບໍ່ຮູ້ວ່າມັນກ່ຽວກັນຈັ່ງໃດເນາະ. ຖືວ່າເຮົາຝັນແຕ່ລະເທື່ອ ເຮົາຕື່ນມາ ມັນຄ້າຍຄືຄວາມຈິງຫຼາຍທ່ານຜູ້ຊົມ. ຖືວ່າຄວາມຮູ້ສຶກແບບ ເຮົາບໍ່ຮູ້ເຮົາຈະອະທິບາຍຈັ່ງໃດທ່ານຜູ້ຊົມ. ຈົນເຖິງມື້ນີ້ເນາະ ເຮົາຈັ່ງມາເບິ່ງ ຖືວ່າຢູ່ໃນຮອບ 20 ກວ່າປີທ່ານຜູ້ຊົມ. ເຮົາຈັ່ງມາເບິ່ງອີກຄັ້ງໜຶ່ງເນາະ ເຮົາກໍຊິໄດ້ຄອບກັນເລີຍເນາະ. ຖືວ່າບໍ່ໃຫ້ຖ້ວງບໍ່ໃຫ້ຕື່ນ ຄືເຮົາກໍມາເບິ່ງມາເຫັນແລ້ວເນາະ ຖືວ່າບ່ອນແຫ່ງນີ້ເນາະ ເຮົາກໍໄດ້ເດີນກັນມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນແລ້ວ ກໍຖືວ່າເຮົາມາຕາມຄວາມຝັນທ່ານຜູ້ຊົມເນາະ. ເພາະວ່າເຮົາຝັນຫຼາຍສິ່ງຫຼາຍຢ່າງເນາະ ນີ້ເຮົາຜູກພັນຫຼາຍບ່ອນກໍຫຼາຍເນາະ. ຝັນເຫັນເຮືອນບ່ອນນັ້ນບ່ອນນີ້ແດ່ ນີ້ບ່ອນນີ້ເຮົາກໍຝັນເນາະ ຝັນເຫັນຜູ້ຍິງແດ່ ກໍຖືເຮົາກໍໄດ້ເບິ່ງມາຊົມນຳກັນແລ້ວເນາະ. ກໍຖືວ່າຄລິບຂອງເຮົາກໍຈະໄດ້ຈົບເນາະທ່ານຜູ້ຊົມ ຈະໄດ້ກັບລາພີ່ນ້ອງກັບບ້ານມື້ນີ້. ເອົາ ຂໍຂອບໃຈຫຼາຍໆ ເຈົ້າ ບາຍບາຍ.